ສະບາຍດີພີ່ນ້ອງ ລູກຫຼານ ຄົນລາວຄົນໄທຢູ່ໃສກໍແລ້ວແຕ່. ສະບາຍດີທອງວັນ ສະບາຍດີດອດຈິກເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. Good morning. Bonjour. ສະບາຍດີ ສະຫວັດດີຄັບ. ປະເດັນມື້ນີ້ກໍແມ່ນວ່າ ວັນທີ 2 ທັນວາ ເປັນວັນມະຫາອຸບາດ ເສຍເອກະລາດ ເສຍອະທິປະໄຕ. ຂໍຮ້ອງເພງຊາດກ່ອນເນາະ ກ່ອນຈະເຂົ້າປະເດັນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ພູມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ. ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ເຊີດຊູເລີດເໜືອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈເດີພີ່ນ້ອງເດີ. ຍຶດຊັບສິນເຂົ້າສູນກາງໃຫ້ໝົດ. ມື້ນີ້ປະເດັນຂອງເຮົາກໍແມ່ນວ່າ ວັນທີ 2 ທັນວາ ເປັນວັນມະຫາອຸບາດ. ເຮົາຊິເວົ້າເລື່ອງກົງປອກເຕີມັງ ເລື່ອງນິໄສສັນດານຂອງພວກຜະເດັດການ, ນິໄສສັນດານຂອງພວກທີ່ຕົວະ, ພວກທີ່ສ່ຽມສອນ, ສ່ຽມສອນຕົວະຄົນ, ຫຼອກຄົນ, ໃຫ້ເດັກນ້ອຍເສຍຄົນ ພີ່ນ້ອງ. ໃຫ້ນັກສຶກສາປັນຍາຊົນຄູ່ມື້ນີ້ ເອົາໄປເດີນສວນສະໜາມ, ເອົາແມ່ຍິງໄປເດີນສວນສະໜາມ, ເອົາເດັກນ້ອຍໄວລຸ້ນໄປເດີນສວນສະໜາມ, ຝຶກໃຫ້ຮັກແກວ ຮັກເຈັກ ຮັກໂຊວຽດຣັດເຊຍ, ແຕ່ໃຫ້ກຽດຊັງຄົນລາວດ້ວຍກັນ, ດູຖູກຄົນລາວດ້ວຍກັນ. ສະບາຍດີຜູ້ເຂົ້າມາໃໝ່ທຸກທ່ານເນາະ. ເປັນແບບນັ້ນ, ບິດເບືອນຄວາມຈິງ, ປິດຫູບັງຕາ, ບໍ່ໃຫ້ເຂົາຮູ້ເຂົາເຫັນ, ບໍ່ໃຫ້ເຂົາເຂົ້າໃຈຫຍັງເບິດ. ປ້ອນໃສ່ສະໝອງເຂົາຫັ້ນນະ, ແຕ່ລະມື້ແຕ່ລະວັນ, ໂຄສະນາຊວນເຊື່ອເປັນວັນໆໄປ. ເດັກນ້ອຍເຫຼົ່ານັ້ນກໍວ່າແມ່ນແນວນັ້ນ, ຈົນບໍ່ຮູ້ຈັກອີ່ຫຍັງເປັນຄວາມຈິງ, ຈົນບໍ່ຮູ້ຈັກສາເຫດ. ວັນຊາດກໍແມ່ນຂອງໂຈນ, ໂຈນປົກຄອງເມືອງ, ແມ່ນ. ບໍ່ຮູ້ຈັກສາເຫດ, ບໍ່ຮູ້ຈັກຕົ້ນປາຍສາເຫດ, ບໍ່ຮູ້ຈັກເລື່ອງປະຫວັດສາດຄວາມຈິງ, ມີແຕ່ປະຫວັດສາດບິດເບືອນ, ຈົນວ່າແກວນັ້ນເປັນພໍ່ເປັນແມ່ເພິ່ນວ່າຊັ້ນ, ຈົນວ່າແກວໂຮຈິມິນນັ້ນເປັນພີ່ເປັນນ້ອງເພິ່ນ, ຈົນວ່າໄກສອນນັ້ນເປັນເຈົ້າຊີວິດວ່າຊັ້ນ. ຄົນລາວໃດ ມັນຕົກຕ່ຳຂະໜາດໃດ? ມັນຕ່ຳຕ້ອຍຂະໜາດໃດ? ສະບາຍດີຍາລຸງໂພ, ສະບາຍດີກູຫວ່າງເນາະ, ສະບາຍດີຣອນນີເນາະ. ວ່າມັນຕົກຕ່ຳຂະໜາດໃດພວກນີ້ນະ? ການສຶກສາຫ່າງໄກກັບຄົນໄທຕັ້ງຫຼາຍເທົ່າໃນປັດຈຸບັນນີ້. ຄວາມເຂົ້າໃຈທາງດ້ານການເມືອງ, ຄວາມເຂົ້າໃຈທາງດ້ານທີ່ມາຂອງໂຕເອງ, ຄວາມເຂົ້າໃຈກັບປະຫວັດສາດຕົວຈິງ. ເປັນຫຍັງພວກລາວແດງຈັກຜູກຕິດກັນກັບແກວ? ສະບາຍດີນ້ອຍ. ເປັນຫຍັງມັນຈັກຜູກຕິດກັບແກວ ວ່າແກວນັ້ນເປັນພີ່ເປັນນ້ອງມັນ? ເພາະວ່າປັດຈຸບັນນີ້ມັນເປັນຫຸ່ນເຊີດໃຫ້ແກວ. ຫຸ່ນເຊີດໃຫ້ແກວແລ້ວຍັງບໍ່ແລ້ວ, ແກວກໍແຕ່ງຕັ້ງແກວເປັນຜູ້ປົກຄອງລາວ, ເປັນເມືອງຂຶ້ນແບບໃໝ່, ເປັນການລ່າອຳນາດແບບໃໝ່, ເປັນການລ່າອານານິຄົມທາງຄວາມຄິດ, ຈິດໃຈ, ເສດຖະກິດ, ການເມືອງ, ສັງຄົມ, ການທະຫານ, ການບ້ານ, ທຸກຢ່າງ. ນີ້ ເລື່ອງຂອງມັນ ມັນເປັນແບບນີ້ ເພື່ອຮັກສາອິດທິພົນຂອງແກວ, ອິດທິພົນຂອງເຈັກ, ອິດທິພົນຂອງຣັດເຊຍໃນດິນແດນແຫ່ງນີ້. ດັ່ງນັ້ນຄົນລາວເຂົາບໍ່ສົນ ເຈົ້າຈະທຸກຈະຍາກ ເຈົ້າຈະຮັ່ງຈະມີ ເຂົາບໍ່ສົນ. ລັດຈຶ່ງເປັນແບບນີ້ ລັດຈຶ່ງເປັນລັດຂີ້ທຸກ. ໄດ້ຍິນຂ່າວວ່ານາງວາລີ ເວດສະພົງ ຖືກຜັກດັນອອກຈາກຜູ້ແທນລາຊະດອນ. ເປັນຫຍັງ? ເພາະນາງວາລີ ເວດສະພົງນັ້ນຮູ້ຫຼາຍໂພດ. ມາຮຽນອົດສະຕຣາລີ ເຫັນຕາເວັນຕົກ ເຂົ້າໃຈດີ. ດັ່ງນັ້ນມັນຈັ່ງບໍ່ເອົາ. ຄັນຜູ້ໃດປາກດີ ຜູ້ໃດສະເໜີດີ ມັນບໍ່ເອົາ ເພາະມັນເກີນໜ້າເກີນຕາກັບແກວກັບເຈັກ. ພວກນີ້ມັນພວກມາເຟຍ ເປັນລູກນ້ອງບັກສົມສະຫວາດ ເລັງສະຫວັດ ເປັນລູກນ້ອງບັກເກົ້າ ຈ້າວເຫວີຍ ເປັນລູກນ້ອງມາເຟຍ. ໃນສາຍຕາຂອງໂລກ ປະເທດລາວຢູ່ໃນບັນຊີດຳ. ດັ່ງນັ້ນ ທາງດຽວກໍຄືຕົບຂະໝັບແຮງໆ ຈັດການບັກທອງລຸນ ຈັດການບັກສອນໄຊໄປເບິດ ຈັ່ງຊິຢູ່ບໍ່ໄດ້. ນີ້ ຖາມວ່າຄົນລາວໃນປະເທດຢາກປ່ຽນບໍ່? ຢາກປ່ຽນ. ຂ້າພະເຈົ້າຟັງແລ້ວ ພວກຜູ້ໃຫຍ່ ພວກປັນຍາຊົນນີ້ ເຂົາເບື່ອລະອາເຕັມທີ່ແລ້ວດຽວນີ້ນະ. ແຕ່ເຂົາເຮັດຫຍັງບໍ່ໄດ້ ເພາະວ່າເຂົາບໍ່ມີກຳລັງ. ເລື່ອງຂອງມັນ ມັນເປັນແບບນີ້. ພວກທີ່ແລ່ນນຳສຸພັນນະວົງແຕ່ກ່ອນນັ້ນ ກໍເສຍໃຈແລ້ວດຽວນີ້ນະ. ເສຍໃຈທີ່ໄປເປັນເຄື່ອງມື ສະບາຍດີມົນ ເສຍໃຈທີ່ເປັນເຄື່ອງມືໃຫ້ສຸພັນນະວົງ ຫາເລື່ອງໃສ່ພວກຄົນລາວດ້ວຍກັນ ວ່າບໍ່ດີຈັ່ງຊັ້ນ ບໍ່ດີຈັ່ງຊີ້ ວ່າສໍ້ລາດບັງຫຼວງ ວ່າເປັນສັກດີນາ ວ່າເປັນຜະເດັດການ ວ່າເປັນຂີ້ຂ້າອາເມລິກາ. ເຂົາຫາເລື່ອງແບບນີ້. ຖ້າຜູ້ໃດເວົ້າຄວາມຈິງ ມັນກໍຫັກອອກໄປ ໄລ່ອອກໄປ ຖີບອອກໄປ. ດຣ. ຄຳເຜີຍ ປານມາໄລທອງນັ້ນແຫຼະ ເປັນຕົວຢ່າງ. ດຣ. ຄຳເຜີຍ ປານມາໄລທອງນີ້ ເປັນລູກຊາຍຂອງທ່ານເກ ປານມາໄລທອງ ເປັນລາວອິດສະຫຼະ ເປັນແນວລາວຮັກຊາດ. ຫຼົງໄປນຳເຂົາ ໄປເປັນເຄື່ອງມືເຂົາ. ດຽວນີ້ເສຍໃຈແລ້ວ ຄົນເຫຼົ່ານັ້ນເສຍໃຈແລ້ວວ່າ ແທນທີ່ຊິໄປປົດປ່ອຍການເມືອງເປັນເອກະລາດ ກາຍວ່າເຮັດສົງຄາມຂ້າລາວດ້ວຍກັນ ແລ້ວເອົາໄປເປັນຫົວມຶງຂຶ້ນແກວ ແກວສັ່ງຊ້າຍໄດ້ຊ້າຍ ແກວສັ່ງຂວາໄດ້ຂວາ ເປັນຫຸ່ນເຊີດ. ບັກທອງລຸນຫຸ່ນເຊີດ ບັກສອນໄຊຫຸ່ນເຊີດ ບັກສົມສະຫວາດ ເລັງສະຫວັດກໍຫຸ່ນເຊີດ. ຄົນເຫຼົ່ານີ້ ພວກເຖົ້າແກ່ເຫຼົ່ານີ້ນັ້ນ ພວກອາວຸໂສຂອງລາວແດງນີ້ນະ ມັນເປັນຫຸ່ນເຊີດ ມັນປ່ຽນບໍ່ໄດ້. ຖ້າພວກນີ້ບໍ່ຕາຍດັບເບິດ ປະເທດລາວຍັງປ່ຽນຍາກ. ມີທາງດຽວຄືຕົບຂະໝັບແຮງໆນັ້ນແຫຼະ ຍຶດອຳນາດ ເຮັດການປະຕິວັດ ລັດຖະປະຫານ ເອົາພວກນີ້ໄປປະຫານຊີວິດເບິດ ຈັ່ງຊິແລ້ວໄປ. ທາງທີສອງຄືເກີດສົງຄາມໃຫຍ່ລະຫວ່າງໂລກ ຈັ່ງຊິມີໂອກາດພິກປີ້ນຈາກພວກນີ້ ມີສະຖານະການໃຫຍ່ໆຂອງໂລກນີ້ ມັນຈັ່ງຊິມີການປ່ຽນແປງ. ຄົນລາວຈະຕື່ນຕົວສ່ຳໃດ? ທຸກວັນນີ້ພີ່ນ້ອງ ຄົນລາວໃນປະເທດເສຍທາດຂາດຄຸນ ບໍ່ຮູ້ຈັກການເມືອງຈຳນວນໜຶ່ງ ໄວລຸ້ນຍິງສາວ. ອະນາຄົດ ເຂົາຮ້ອງວ່າເດັກວັນນີ້ຜູ້ໃຫຍ່ໃນວັນໜ້າ. ຖ້າເດັກບໍ່ຮູ້ຄວາມຈິງ ໃຫຍ່ມາກໍບໍ່ຮູ້ຄວາມຈິງ ຖືກບິດເບືອນຈາກຄວາມຈິງນີ້. ດັ່ງນັ້ນເປັນວັນອຸບາດທີ່ການຍຶດອຳນາດ ລົ້ມອຳນາດ ເຂັ່ນຂ້າພະເຈົ້າແຜ່ນດິນ ບັງຄັບພະເຈົ້າແຜ່ນດິນໃຫ້ສະຫຼະບັນລັງນັ້ນ ເປັນເລື່ອງທີ່ອັບສູ ເປັນເລື່ອງທີ່ໂສກເສົ້າ ເປັນເລື່ອງທີ່ເສົ້າໝອງ ເປັນເລື່ອງທີ່ອຳມະຫິດ ເປັນເລື່ອງປະຫວັດສາດທີ່ບໍ່ເຄີຍ ບໍ່ຄວນຈະເປັນເລີຍ. ເປັນຫຍັງ? ເພາະພະເຈົ້າແຜ່ນດິນເຊື່ອດ້ວຍຄວາມສະໜິດໃຈ ເຊື່ອດ້ວຍຄວາມຕາຍໃຈ ວ່າການທ້ອນໂຮມລາວ ມິດເຊັ່ນຂອງພະອົງແຕ່ຍາມໃດ ເຊື່ອສາສະໜາ ປະຕິບັດຕົນໃນສິນຫ້າ ປະຕິບັດຕົນໃນຄວາມຖືກຕ້ອງປອງດອງ ຮຽກຮ້ອງແຕ່ຄວາມຖືກຕ້ອງປອງດອງ. ອັນນີ້ຄືຈຸດບອດຈຸດຕາຍຂອງພະອົງ. ບໍ່ມີຈຸດແຂງ. ໜຶ່ງ ຟັງຄວາມແນະນຳຂອງສຸວັນນະພູມາ ກ່ຽວກັບສຸພັນນະວົງ, ກ່ຽວກັບພວກຝ່າຍຊ້າຍບາງຄົນ ແລະ ກ່ຽວກັບພວກແກວທີ່ຊັບຊ້ອນຢູ່ໃນລາວ, ຝັງໂຕຢູ່ໃນລາວ ທີ່ຈະປ້ອນຂໍ້ມູນແບບຜິດໆໃຫ້ ວ່າແກວນັ້ນດີ, ວ່າໂຮຈິມິນນັ້ນເປັນເທວະດາ, ວ່າລັດທິຄອມມິວນິດນັ້ນເປັນລັດທິສັງຄົມນິຍົມທີ່ຈະຈະເລີນທີ່ສຸດ. ດຽວນີ້ບໍ່ມີສັງຄົມນິຍົມແລ້ວ. ເຈົ້າ ຂອບໃຈຫຼາຍໆ ບຸນເດີ ວ່າມີບັນພະບຸລຸດ, ວິນຍານຂອງບັນພະບຸລຸດ ສິ່ງສັກສິດຄຸ້ມຄອງ, ກໍຂໍໃຫ້ເປັນເຊັ່ນນັ້ນເດີ. ລຸງບໍ່ກິນແໜງແຄງໃຈດອກ. ໄດ້ເຮັດໄດ້ກະທຳເພື່ອຊາດບ້ານເມືອງແລ້ວ, ລຸງບໍ່ກິນແໜງແຄງໃຈ. ໄດ້ເວົ້າຄວາມຈິງອອກມາທັງໝົດແລ້ວນະ, ໄດ້ເປີດເຜີຍອອກມາທັງໝົດແລ້ວ. ໝາຍຄວາມວ່າລຸງເຮັດເພື່ອຊາດແລ້ວ. ເຮັດເພື່ອໂຕເອງກໍເຮັດຜ່ານມາເບິດແລ້ວ, ພໍແລ້ວ. ເຮັດເພື່ອຊາດ, ເຮັດເພື່ອຄົນອື່ນ, ເຮັດເພື່ອຕອບແທນບຸນຄຸນແຜ່ນດິນນັ້ນ ບໍ່ມີຄວາມກິນແໜງເລີຍ. ມີແຕ່ຢາກໃຫ້ຄົນອື່ນເຂົ້າໃຈ, ມີແຕ່ຢາກໃຫ້ຄົນລາວທັງຊາດນີ້ຕື່ນໂຕຂຶ້ນມາ, ໄດ້ມາກຳເອົາຄວາມຮັບຜິດຊອບອັນນີ້. ດັ່ງນັ້ນພີ່ນ້ອງ, ເຂົາຖືກລ້າງສະໝອງ ບໍ່ຕິດອກຟ້າກາງເສິກ. ໃນເມື່ອເຂົາຖືກລ້າງສະໝອງນັ້ນ, ລຸງບໍ່ໄດ້ເສຍໃຈກັບຄົນໃນປະເທດທີ່ເຂົາບໍ່ຮູ້ຈັກ. ເຂົາບໍ່ເຂົ້າໃຈກໍເຂົາຖືກຕົວະ, ເຂົາເຂົ້າໃຈແບບນັ້ນ, ເຮົາຍັງໃຫ້ໂອກາດ. ແຕ່ຄົນຢູ່ນອກປະເທດທີ່ມາເຫັນປະຊາທິປະໄຕ, ເຫັນຄວາມຈະເລີນແລ້ວ, ຍັງຢູ່ໃນຄວາມມືດນີ້ນະ, ອັນນີ້ລຸງເສຍໃຈນຳ. ນີ້ ເຂົາໃຫ້ເຫັນເບິດ, ເຂົາໃຫ້ໂອກາດເຈົ້າເບິດແລ້ວ, ເຈົ້າກໍຍັງບໍ່ເອົາ, ເພາະວ່າບໍ່ໄດ້ສົນໃຈເລື່ອງການສຶກສາ, ບໍ່ໄດ້ສົນໃຈເລື່ອງຄວາມຈິງ, ບໍ່ໄດ້ເບິ່ງການປົກຄອງ, ບໍ່ໄດ້ເບິ່ງກົດໝາຍ, ບໍ່ໄດ້ເບິ່ງວ່າໂລກເຂົາຢູ່ກັນແບບໃດ. ຄວາມເຫັນແກ່ໂຕນັ້ນຫຼາຍເກີນໄປ, ກໍເລີຍຕາບອດຫູໜວກ. ບໍ່ເປັນຫຍັງ, ຄົນພວກນີ້ເຮົາອະໄພບໍ່ໄດ້. ປ່ອຍມັນໄປ, ໃຫ້ເຂົາຕາຍເອງ, ພວກນີ້ນະ. ແມ່ນແລ້ວ, ວັນທີ 2 ທັນວາກໍວັນຜີປ່າຜີດົງເຂົ້າເມືອງນັ້ນແຫຼະ. ໃນເມື່ອວ່າພະເຈົ້າແຜ່ນດິນລາວເຊື່ອຢ່າງສະໜິດໃຈວ່າສ້າງຄວາມຖືກຕ້ອງປອງດອງນີ້ຈະລອດພົ້ນຈາກໄພພິບັດ. ຖ້າຈະສືບຕໍ່ສົງຄາມ ດັ່ງອາເມລິກາສະເໜີ, ດັ່ງນານາຊາດສະເໜີວ່າ ຖ້າວ່າເຂົາບໍ່ປະຕິບັດຕາມສັນຍາ ໃຫ້ຂໍຮ້ອງອາວຸດຈາກນານາຊາດ, ໃຫ້ຂໍຮ້ອງສະຫະປະຊາຊາດເຂົ້າມາປົກປ້ອງ. ແຕ່ເຈົ້າຊີວິດບໍ່ໄດ້ເລືອກທາງນັ້ນ. ເພິ່ນຢ້ານວ່າສົງຄາມນີ້ນອງເລືອດ. ເພິ່ນບໍ່ຢາກເຫັນປະເທດລາວນອງເລືອດ. ກອງກຳລັງທະຫານລາວມີ 60,000 ຄົນ. ຖ້າຈະສືບຕໍ່ສົງຄາມກໍຍັງໄດ້ຢູ່. ແຕ່ວ່າຫວຽດນາມຈະເຂົ້າມາໜູນ, ໂຊວຽດຈະເຂົ້າມາໜູນ. ໃນຕອນນັ້ນຈີນສະເໜີໃຫ້ພວກຝ່າຍພະເຈົ້າຊີວິດນີ້ກຳອາວຸດ. ຈີນດຶງກອງແລໄປຈີນ, ເອົາກອງແລໄປຈີນ, ເອົາດັອກເຕີຄຳແສງແກ້ວໄປຈີນໃນຄາວນັ້ນ. ຈີນຄາວນັ້ນຍັງບໍ່ໄດ້ເປັນແບບນີ້, ບໍ່ແມ່ນຈີນສີຈິ້ນຜິງນີ້. ຈີນຕອນນັ້ນເປັນຈີນ ເຂົາຮ້ອງວ່າ ຈີນອອກຈາກເມົາເຈີຕຸງແລ້ວມາຕໍ່ເຕີງສ່ຽວຜິງ. ຈີນເຕີງສ່ຽວຜິງນີ້ ໝາຍຄວາມບໍ່ມັກໂຊວຽດ, ບໍ່ມັກແກວ. ຈີນເລີຍສະເໜີໃຫ້ກອງແລນີ້ໄປຈາກເມືອງຝຣັ່ງ. ແຕ່ກອງແລບໍ່ເປັນຕາສະແຕກ ພີ່ນ້ອງ. ກອງແລມັກຜູ້ຍິງ. ທ້າວກອງແລນີ້ຕົວະເອົາຄົນໄປ 5,000 ຄົນໄປເມືອງຈີນ. ຜູ້ທີ່ໄປຈາກເມືອງຝຣັ່ງກໍມີ, ແຕ່ຄົນບໍ່ເປັນຕາສະແຕກທີ່ໄປນັ້ນ. ຕອນນັ້ນຈີນຊິໃຫ້ທະຫານຈາກສິບສອງພັນນາ ສີ່ກອງພົນ ໃຫ້ປ່ຽນແປງປະເທດລາວ, ບໍ່ໃຫ້ເປັນປໍລະປັກກັບຈີນ. ຕອນເຕີງສ່ຽວຜິງນັ້ນ, ສະໄໝເຕີງສ່ຽວຜິງນັ້ນ ຍັງຄິດເຖິງພະເຈົ້າຊີວິດທີ່ເພິ່ນໄປຢາມຢູ່. ຄວາມສຳພັນຍັງດີຢູ່ ເລື່ອງຂອງມັນ. ແຕ່ວ່າກອງແລທີ່ໄດ້ເງິນໄປຈາກເມືອງຝຣັ່ງ, ກອງແລໄປຫາສະເຫວີຍສຸກ. ແລ້ວກອງແລເຮັດເສິກບໍ່ເປັນ,